ຄະນະປະທານຈັດງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ຈັດງານພົບປະຕ້ອນຮັບຄະນະນຳນັກກິລາ ແລະ ຜູ້ໃຫ້ການອຸປະຖຳນະຄອນຫຼວງວຽງຈັນ ພາລາເກມ 2025. ໃນຄ່ຳຄືນຂອງວັນທີ 13 ທັນວາ 2025 ທີ່ນະຄອນຫຼວງວຽງຈັນ, ເຈົ້າພາບຈັດງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ຫຼື ນະຄອນຫຼວງວຽງຈັນພາລາເກມ 2025 ໄດ້ຈັດງານພົບປະ ແລະ ຕ້ອນຮັບຄະນະນຳນັກກິລາບັນດາແຂວງ ແລະ ຜູ້ໃຫ້ການອຸປະຖຳ ໃຫ້ກຽດເຂົ້າຮ່ວມ ແລະ ກ່າວຕ້ອນຮັບໂດຍປະລິນຍາເອກ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ປະທານຈັດງານນະຄອນຫຼວງວຽງຈັນພາລາເກມ 2025, ທ່ານນາງ ຂັນທະລີ ສິລິພົງພັນ ປະທານຄະນະກຳມະການພາລາແລມປິກແຫ່ງຊາດລາວ, ຜູ້ຊີ້ນຳກຳມະການພິທີເປີດປິດ ແລະ ໂຄສະນາປະຊາສຳພັນ ແລະ ທ່ານ ວິລະວັນ ບຸນສຸກໄທ ຫົວໜ້າກົມກິລາມວນຊົນ, ພະລະ ແລະ ສິລະປະສຶກສາ, ກະຊວງສຶກສາທິການ ແລະ ກິລາ, ຫົວໜ້າກຳມະການເຕັກນິກຈັດການແຂ່ງຂັນ ພ້ອມດ້ວຍຄະນະຈັດງານແຂ່ງຂັນນະຄອນຫຼວງວຽງຈັນພາລາເກມ 2025. ໃນພິທີ, ທ່ານ ອາດສະພັງທອງ ສີພັນດອນ ໄດ້ກ່າວສະແດງຄວາມຍິນດີຕ້ອນຮັບ, ຊົມເຊີຍບັນດາຄະນະນຳກິລາບັນດາແຂວງ ແລະ ບັນດາບໍລິສັດຫ້າງຮ້ານ, ນິຕິບຸກຄົນທີ່ເປັນສ່ວນຮ່ວມໃນການເປັນເຈົ້າພາບຈັດງານຄັ້ງນີ້. ພ້ອມນັ້ນ, ໃນພິທີຍັງໄດ້ມີການມອບຮັບການອຸປະຖຳ ແລະ ມອບໃບກຽດຕິຄຸນໃຫ້ແກ່ຜູ້ໃຫ້ການສະໜັບສະໜູນອຸປະຖຳຊຸກຍູ້ນະຄອນຫຼວງວຽງຈັນພາລາເກມ 2025 ເຊິ່ງໃຫ້ຕາງໜ້າຮັບແມ່ນທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ, ຮອງປະທານຈັດງານ ທັງເປັນຜູ້ຊີ້ນຳກຳມະການກອງເລຂານະຄອນຫຼວງວຽງຈັນພາລາເກມ 2025 ເຊິ່ງບັນດາພາກສ່ວນທີ່ມອບປະກອບມີ ແຂວງເຊກອງ 30 ລ້ານກີບ, ສະຫວັນນະເຂດ, ຈຳປາສັກ, ອັດຕະປື, ຊຽງຂວາງ, ຫຼວງນ້ຳທາ, ບໍ່ແກ້ວ, ຫຼວງພະບາງ ແລະ ແຂວງວຽງຈັນ ພາກສ່ວນລະ 20 ລ້ານກີບ, ແຂວງຜົ້ງສາລີ, ອຸດົມໄຊ, ບໍລິຄຳໄຊ, ໄຊຍະບູລີ, ສາລະວັນ, ຄຳມ່ວນ ແລະ ໄຊສົມບູນ ພາກສ່ວນລະ 10 ລ້ານກີບ ແລະ ແຂວງຫົວພັນ 5 ລ້ານກີບ, ບໍລິສັດລາວໂທລະຄົມມະນາຄົມມະຫາຊົນ ມອບ 210 ລ້ານກີບ, ໂຮງແຮມລາຊະວົງວັນດາວິດຕາ 54 ລ້ານກີບ, ບໍລິສັດເບຍລາວຈຳກັດ 33 ລ້ານກີບ, ບໍລິສັດພັດທະນາແຫຼ່ງທ່ອງທ່ຽວແບບອະນຸລັກທຳມະຊາດນ້ຳປ່ຽນຍົວລະປາ ຈຳກັດຜູ້ດຽວ 20 ລ້ານກີບ, ກາເຟພູເບ້ຍ 13 ລ້ານກີບ, ສະມາຄົມນ້ຳດື່ມນະຄອນຫຼວງວຽງຈັນ, ສະພາການຄ້າ ແລະ ອຸດສາຫະກຳນະຄອນຫຼວງວຽງຈັນ, ບໍລິສັດສວນວັດທະນະທຳຊຽງຂວັນ ຈຳກັດຜູ້ດຽວ, ໂຮງງານນ້ຳກ້ອນຈິດຈະເລີນ ພາກສ່ວນລະ 10 ລ້ານກີບ, ຫໍພິພິທະພັນສິລະປະລາວ ແລະ ຮ້ານຄຳພູວົງ ພາກສ່ວນລະ 5 ລ້ານກີບ, ລວມທັງໝົດ 646 ລ້ານກີບ.